ສະບາຍດີຕອນກາງຄືນພີ່ນ້ອງເອີຍ. ນີ້ກໍມາ ອອກມາພີ້ບໍ່? ນີ້ ອໍ ມາຢາມເບັດພີ່ນ້ອງເອີຍ ມາຢາມເບັດນຳພີ່ອ້າຍ. ເພິ່ນເຄີຍໄປໃສ່ເບັດນຳກັນ ມື້ນີ້ເຮົາບໍ່ໄດ້ມາໃສ່ ແຕ່ວ່າເຮົາໃສ່ ຫຼັງພາກໄປພຸ້ນບໍ? ເອີ ແມ່ນແລ້ວ ຈົນຫຼັງແລ້ວຫຼັງນະ. ໃຫຍ່ຢູ່ເດ້ ເອົາຂຶ້ນມາໃຫ້ເບິ່ງດູ. ສະບາຍດີພີ່ນ້ອງ. ໂອ້ ໂຕລະດັບຢູ່ເດ້ ໂຕລະດັບຢູ່ເດ້ ລະດັບຢູ່ເດ້ ຄ່ອຍ ລະດັບເລີຍໂຕນີ້. ຮະ ອູ້ຍ ລະດັບແລ້ວ ແລກແຫກໝານ. ຄັນລະດັບນີ້ນະ ໂອເຄໂລດ. ໂອ້ ງາມ. ໂອ້ຍ ພໍສຽງດິນຖ້ວມ ຖ້ວມ ຖ້ວມເລີຍເມື່ອກີ້. ໝານແລ້ວ. ອ້າວ ໂຕແລກມາຢາມນຳເພິ່ນ. ແຕ່ວ່ານ້ຳກະ ມັນກະ ກະເທີນ ມັນຊິໃສກະບໍ່ໃສຫັ້ນເດ້. ນ້ຳມັນຂຸ້ນ ມັນກະຊິກິນແດ່ ມັນກະແບບ ມັນກະຊິບໍ່ຫຼັກປານໃດຫັ້ນນະ. ເສຍດາຍຂຽດບໍ່ຢາກງາມ. ຂຽດໂຕນ້ອຍບໍ? ຂຽດໂຕນ້ອຍມັນຕາຍໄວ. ກັບຂຽດກະຂຽດຍາມໜາວເນາະ ມັນກະ ມັນເຂົ້າຂອງມັນໄປລີ້ນະ ມັນໄປເຂົ້າດິນຊາຍເບິດແຫຼະ. ເຫຼືອແຕ່ຊຸມມັນນັ້ນ ມັນກະຕຽມຊິເຂົ້າແຫຼະ. ກິນໃໝ່. ຫຼັງນີ້ເປັນແນວໃດ? ຫຼອນຢູ່ ບໍ່ຫຼອນ ຍັງບໍ່ ຍັງຫຼອດຢູ່. ໂອ້ ພໍສຽງດິນແຮງໄໝ? ເພິ່ນແນມໄປບັດຊາຍຫຼັງຕິ. ກົບກະລົງຫ້ວຍເບິດ ສຽງໂດດນ້ຳຕຸ່ມຕ່ຳຕຸ່ມຕ່ຳ. ກົບກະຫຼາຍພໍກົບ. ກົບໂດດບໍ່ ຫຼືປາຖືກ. ຕາຍອີກແລ້ວ. ອໍ ນ້ຳຫ້ວຍເຂົາເຈົ້າຕຶງແຮງ ມັນໂລດບໍ່ໄດ້ລົງເລິກຕິ. ຕຶງແຮງອະໄລ. ໄປ ລອງໄປເບິ່ງດູ. ໂອ້ ໝານອີກແລ້ວພີ່ນ້ອງ. ຖືກອີກແລ້ວ. ອີກແລ້ວ. ເສື່ອມບໍ່? ເສື່ອມ ປາເສື່ອມ. ເສື່ອມ. ນີ້ແຫຼະໂຕມັນມັນພີ່ນ້ອງ ມັນຄັກອັນນີ້ນະ. ໂຕທີສອງ ໂຕທີສອງ. ປາເນື້ອອ່ອນເນາະ. ປາເນື້ອອ່ອນອັນນີ້ ມັນແຊບ. ມີໂຕໃຫຍ່ກວ່ານີ້ບໍ່? ໃຫຍ່ກວ່ານີ້ກໍມີບໍ່? ແຕ່ລະປີໄດ້ໃຫຍ່. ປີນີ້ມັນ ມັນເປັນແນວໃດເນາະ ປາບໍ່ຄ່ອຍໃຫຍ່ເນາະ ຊຸມເຮົາໄດ້ກໍໄດ້ ເຫັນປາຄໍ່ກະພໍປານນັ້ນນະ ບໍ່ເຄີຍໄດ້ວ່າໂຕສ່ຳແຂນຈັກເທື່ອ ໃສ່ເບັດກໍໄດ້. ປີນີ້ມັນ ຈັກມັນປາມັນເປັນແນວໃດ ມັນຫຼັກ. ແຕ່ເກົ່າບໍ່ເຄີຍພາດໄດ້ປາຄໍ່ນີ້. ຈັບໝ່ອງນະຖືກດີແຕ່ເກົ່າ. ລົງຢູ່ບໍ່ບ່ອນໄມ້ຫັກນະ? ໄມ້ຫັກ ຕົກກັນແນ່ນີ້. ຫຼອນເດ້ນີ້ເນາະ. ສວບແລ້ວມັນບໍ່ຕິດໄປຈ້ະເນາະ. ບາງເທື່ອກໍປານ້ອຍ ເທື່ອກໍບໍ່ດຶງກິນຊື່ໆບໍ່? ປາພວກເຂັງປາຫຍັງ. ລົງຖືກໝ່ອງ ບຶ້ມລົງມາ. ເລາະມາຕາມລຳຫ້ວຍນະພີ່ນ້ອງ ລົມແຮງກໍລົມ. ໂອ້ ຖືກອີກແລ້ວ ຖືກອີກແລ້ວ. ປາເສື່ອມ ປາເສື່ອມ. ນີ້ ເສື່ອມ. ໂອ້ ໄດ້ປີ້ງແລ້ວຊັ້ນ. ປາເນື້ອອ່ອນ ຄ້າຍໆຄືປານາງປາຫຍັງຫັ້ນແຫຼະ ຄ້າຍໆກັນຫັ້ນແຫຼະ. ລູກມັນ ແມ່ມັນບໍ່ເຂົ້າແຄມ. ແມ່ມັນໄດ້ໂຕໜຶ່ງກໍປີ້ງອີ່ມເດ້ເນາະ. ໂອ້ ນ້ຳຈະເຕັມພັງເທົ່ານີ້. ປີນີ້ເຂົາຕໍ່ຕຶງນ້ຳແບບຕຶງສຸດໆເລີຍນະ. ເຂົາເຈົ້າມີໂຄງການຊິປູກຝັງນີ້ແຫຼະ. ນາໃກ້ຫ້ວຍ ປູກຝັງແຫຼະ ປູກກະໂພດ ປູກຫຍັງລະ. ກະໂພດ ປູກບັກໂມ. ວ່າຕຶງເຕັມຫ້ວຍປານນີ້ ຄຸ້ມຢູ່ດອກ ຄັນມັນບໍ່ໄຫຼ ຄັນບໍ່ຮົ່ວໄປ. ສະແດງວ່າປາບ່ອນວັງຄຳນີ້ມີແຕ່ປາເສື່ອມ. ຍັງຢູ່. ອ້ ນີ້ແຖວນີ້ມັນບ່ອນເດ້ ນັ້ນ ແລ້ວໃນຖ້ຳບໍ່ໄດ້ໃສ່ບໍ່? ຖ້ຳບໍ່ໄດ້ໃສ່ ມັນບ່ອນທີ່ນັ້ນ ເລື່ອງເປັນ ໄປເບິ່ງດູ ຢາມໄປເລື້ອຍໆ ພີ່ນ້ອງເອີຍ ໄດ້ຈັກໂຕລະ ໄດ້ຈັກໂຕ ໄດ້ສອງສາມໂຕລະ. ໂອ້ ປາເສື່ອມ ປາເສື່ອມກໍລຸ້ນເນາະ ເກືອບໄປ ເກືອບໄປ ມັນເປັນລຸ້ນດຽວນີ້ເນາະ ປາເສື່ອມ. ນ້ຳຈົນແບບບໍ່ໄດ້ລົງລຸຍນະ ນ້ຳນະ ຂຶ້ນແບບສູງຂະໜາດເລີຍ. ມີໃນສອງຫຼັງ ແຖວນີ້ກໍເປັນຕາຖືກ ຢູ່ຫຼັງນີ້ໃສ່ກະປູ ຍັງ ໄດ້ຫົກໃສ່ກະປູ ແຕ່ປາຄໍໃຫຍ່ມັນອອກມາ. ແຖວນີ້ນ້ຳນິ່ງຂະໜາດເລີຍ. ປາຄໍປາດຸກ ເອີ ບັກແຂງ ໃສ່ສອງຄົນ ແມ່ນບໍ່? ມັນລົງຢູ່ນີ້ ຄືວ່າມັນດີ້ນຢູ່ບ່ອນນີ້ ບໍ່ແມ່ນ ອີຫຍັງພະດີ້ນຢູ່ໃນນີ້ ເຮົາຮູ້ວ່າປາຖືກຢູ່ບ່ອນນີ້ ຢູ່ຫັ້ນກໍມີເດັດ ຍັງດີ້ນພວກ ໂອ້ຍ ບໍ່ຖືກອີກ ເປັນພະຍາ. ໂອ້ຍ ສຽງດີ້ນຣາບເນາະ ຮຽບຮ້ອຍພີ່ນ້ອງ ຖືກອີກແລ້ວ ເສື່ອມ ລູກແມ່ດຽວນະ. ໂອ້ ໝໍນີ້ໃຫຍ່ກວ່າຢູ່ເດ້ ມາອີກແລ້ວ ໂອ້ຍ ໝໍນີ້ໃຫຍ່ກວ່າຢູ່ ໃຫຍ່ຂຶ້ນມາຈັກໜ່ອຍ ເສື່ອມ ມີແຕ່ປາເສື່ອມເນາະ ມັກກິນເນາະ ກາງຄືນ ເສື່ອມ ປາເສື່ອມພໍ້ກ່ອນເດ້ ເພາະວ່າປາເສື່ອມມັນຊິມັກລອຍຢູ່ ມັນຊິລອຍຢູ່ໜ້ານ້ຳເນາະ. ພວກປາຄໍນະ ເພື່ອມັນຊິມາເກາະ ປາດຸກນີ້ແຮງເດິກ ກິນແບບຫຼັກຂະໜາດບໍ່ ປາດຸກ. ເດິກເພິ່ນມາເກາະປາດຸກ ມີປາເຂັງນ້ອຍຫຼາຍ ປາເຂັງນ້ອຍມາແຂນຍາມ ດຽວບໍ່ຢາກຕາຍບໍ່? ປາຄໍມັນຖືກເດ້ ທົນເນາະ. ໃສ່ນີ້ກະເບັດຍາວ ນ້ຳກະມັນຄົງທີ່ເດ້ ໃສ່ສະບາຍໆເລີຍ ສະບາຍ ນ້ຳເຂົາຈະຕຶງຄົງທີ່ຮຽບຮ້ອຍ ມັນຊິໃສ່ ອູ້ ຕົກປາດີ ປາຊິມາແລັດແຮງ ປາແລ້ວນີ້ ໃສ ຄັນຕີນ ອ້າວ ຫຼູດ ປ້າ ອະໄລ ສຽງດັງບວບໂລດ ຫຼູດເວີຍ ມາຊິດຢູ່ນັ້ນ ອັນນັ້ນຂຶ້ນເທິງເລີຍ. ໂອ້ ນະ ເຮົາໃສ່ກະປູ ສວບເນາະ ມັນສວບ ສຽງດັງບວບໂລດ ໂຕໃຫຍ່ເຕີບ ໜັກ ບໍ່ຕິດເລີຍ ບໍ່ຕິດ ໃສ່ກະປູອີກ ມັນເປັນຂີ້ເຫຍື້ອນີ້ເດ້ ລະໃສ່ກະປູ ເປັນຂຽດລະມັນເປັນ ຂຶ້ນມາ ໄດ້ອີກແລ້ວປາເສື່ອມພີ່ນ້ອງເອີຍ ໂອ້ ມັນປາເສື່ອມພີ່ນ້ອງເອີຍ ງາມ ຕົວແລກກໍປາຄໍ່ ບັດນີ້ໄດ້ແຕ່ປາເສື່ອມກັບປາເສື່ອມ ປາເສື່ອມກັບລຸ້ນຈິ້ວ ເອົາແລ້ວ ເບັດນີ້ກໍຄົມອີ່ຫຼີ ກົດຂ້າງໜຶ່ງໄປຖືກຂ້າງໜຶ່ງ ພໍດີປີ້ງຕຳໝາກຖົ່ວໂລດຊັ້ນນະ ໂອ້ ກົບນັ່ງຢູ່ ກົບລົງມາຈາກໄຮ່ນາເລີຍ ຂຽດຕົວນ້ອຍໆ ໃສ່ກະດຽວມັນກໍຕາຍ ໂອ້ຍ ຕົວນ້ອຍ ປາແທບບໍ່ຢາກເຫັນ ຕົວໃຫຍ່ແລ້ວມັນດີ້ນຕັບໆໆໆເລີຍ ມັນລີຫູມາໃສ່ແລ້ວເນາະ ປາຄໍມັນກັດມາໃສ່ແລ້ວ ແຕ່ວ່າຕົວນ້ອຍຂໍ້ດີນີ້ປາເສື່ອມກິນນີ້ແຫຼະ ມັນບໍ່ມີຕົວໃຫຍ່ກໍເອົາປາເສື່ອມແລ້ວ ບໍ່ເກັບປາເສື່ອມໄປບໍ່ ເກັບໄປອີກແລ້ວແຕ້ມໜຶ່ງ ລຸ້ນ ໄປລຸ້ນນຳກັນໃສ່ກະປູຫັ້ນນະ ກະປູສອງຫຼັງ ມັນຊິຖືກຢູ່ບໍ່ກະປູນີ້ ຄືໃສ່ແຕ່ເກົ່າ ຄືແບບເຫັນອີ່ຫຍັງ ບໍ່ມີຫຍັງ. ລອງກະປູ ປານີ້ບໍ່ກິນກະປູເນາະ. ແຮງແທ້ ປາຍັງເດ້ເນາະພີ່ນ້ອງ. ປາຍັງເດ້. ເຊື່ອມໃຫຍ່ ເຊື່ອມໃຫຍ່ ເຊື່ອມໃຫຍ່. ໂອ້ ວ່າຂຶ້ນມາໄວ. ອັບເດດຂຶ້ນມາ. ໂອ້ຍ ອັບເກຣດຂຶ້ນມາອີກແລ້ວ. ໂອ້ ເຊື່ອມໃຫຍ່ ງາມໆ ໂລດ. ປາດ ເຮົາກໍເຫັນໃຫຍ່ຂຶ້ນມາອີກແລ້ວ ເຊື່ອມໃຫຍ່. ໂອ້ ໂຕນີ້ມັນບໍ່ຈັກວ່າໂລດ ຈວດໆ ເລີຍ. ງາມເນາະ ໄຂ່ເຕັມທ້ອງເລີຍນະ. ທ້ອງເບັງອ່ອງລ່ອງ. ແມ່ມັນຢູ່ບໍ່ນີ້? ບໍ່. ໂຕກາງ ລຸ້ນກາງບໍ່ນີ້? ກາງ. ຂໍ້ດີກໍຄືໄດ້ແກະນຳປາເຊື່ອມ. ປາຄໍ່ບໍ່ຄ່ອຍກິນ ຍາມເຊົ້າ. ປາຄໍ່ນີ້ຍາມໃກ້ຊິແຈ້ງ ມັນຈະສວດ ຍາມກາງຄືນ ປາເຊື່ອມ ປາຂາວ. ປາຕະພຽນ ປາຕະພຽນບໍ່ເຫັນເນາະ. ຢ່າມາວ່າໃສ່ເບັດປາຄໍ່ເດີ ເທື່ອໜ້າ. ມານອີກແລ້ວ. ເທື່ອໜ້າບໍ່ຕ້ອງເວົ້າໃສ່ເບັດປາຄໍ່ດອກ. ເບັດປາເຊື່ອມ. ໃສ່ເບັດປາເຊື່ອມ ຕິດແຕ່ປາເຊື່ອມ ສຸດສາຍ. ສາຍ ອາຍຸຖືກໃຫ້ປາເຊື່ອມກັນ. ຂຽດຍັງເດ້ ບໍ່ໄດ້ຕາຍເດ້ນະ ເປັນດອງໆ ເສີຍຂຽດ. ເຫງົາແລ້ວ ຄາວດຽວມັນກໍຕາຍ. ສຽບແຂ້ງມັນບໍ່? ເດ້ ສຽບໝ່ອງ ຂາໂຕຍມັນນະ. ເຮັດໃຫ້ມັນຢັນ ມັນກໍຢັນໄດ້. ສຽບແລ້ວປາຍເບັດນີ້ນະ ເວລາປາສວດຕັບແລ້ວມັນກໍເກາະ ສະແດງວ່າມັນບ່ອນກາງເວັນນີ້ ປາເຊື່ອມນີ້ຍົວໆ ຢູ່. ໃນນີ້ແຕ່ເກົ່າບໍ່ເຄີຍພາດ ໃນນີ້ບໍ່ໄດ້ໃສ່ ໃນນີ້. ນີ້ມາໃສ່ຢູ່ນອກແລ້ວ ມັນຈະຕ້ອງໃສ່ເຫຍື່ອຕົ້ມນະ ຕ້ອງໃສ່. ເປັນພະຍາບໍ່? ເຈົ້າເພື່ອຍແລ້ວບໍ່ໄດ້ເຂົ້າບໍ່? ຢ້ານງູ. ຢ້ານງູ. ສະຫຼຸບ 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 ໂອ້ ພໍໄດ້ກິນຢູ່ເດີ ສະຫຼຸບກໍໄດ້. ນີ້ ມານຢູ່ ມານຢູ່ ໄຂ່ບໍ່ໄດ້ປີ້ງຢູ່. ປີ້ງເຊົ້າ. ລົມວູດໆ ລົມມາແລ້ວ ຮູ້ສຶກວ່າຝົນກຳລັງມາ ເຮົາຈະເບິ່ງງູນມັນ ງູນກຳລັງເຂົ້າແລ້ວນີ້. ເພາະວ່າເຂົາເຈົ້າບອກວ່າຊ່ວງກາງເວັນນະ ວ່າອີກ 30 ຊົ່ວໂມງມັນຊິມາຮອດວ່າຊັ້ນ. ເພື່ອມື້ອື່ນເຊົ້າພໍດີ ຂອນຊິແຈ້ງ ຢ່າວ່າລົງມາ ປະຈັງນະ. ປະມານຕີ 3 ນີ້ນະ. ຕຽມຮັບມືຊັ້ນ ລູກນີ້ ລູກຈັດໃຫຍ່ ຈັດໃຫຍ່ເຕີບ ສອງລູກຕິດກັນນຳຫຼັງນີ້. ໂອ້ ຄັນຊິໃຫຍ່ ເອົາໃຫຍ່ໃຫ້ນ້ຳແກງໂລດນະ ຊິມາໃສ່ເບັດອີກນີ້ ວ່າຊິປິດຈອບເບັດປາ ອັນເຫຍື່ອຈົມແຫຼະ. ນຳມາອີກກໍ ໂອ້ຍ ຄັກປານຫຍັງແລ້ວ. ພໍ້ກັນໃໝ່ພີ່ນ້ອງເອີຍ ຂອບຄຸນຫຼາຍໆທີ່ເຂົ້າມາຮັບຊົມ. ແມ່ນເວີຍ ເພິ່ງພາກັນຕ່ຳໆນະ.